ສະໜັບສະໜູນໂດຍຮ້ານຊິບຫາຍໂລງສົບ, ຊື້ໂລງສົບມື້ນີ້ແຖມຟຣີອີກໜຶ່ງອັນ, ແຕ່ຖ້າເອົາໄປນອນແລະຟື້ນ ທາງຮ້ານຍິນດີຄືນເງິນ, ສົນໃຈຕິດຕໍ່ເບີໂທ 12345678. ສະບາຍດີພີ່ນ້ອງປ້ອງປາຍ, ກໍເປັນທີ່ຮູ້ກັນດີວ່າຍາມນີ້ນັ້ນເປັນຍາມຝົນ, ບັນຫາຫຼັກຂອງພໍ່ແມ່ປະຊາຊົນຜູ້ໃຊ້ລົດໃຊ້ຖະໜົນກໍຄົງໜີບໍ່ວິດເສັ້ນທາງ. ມື້ນີ້ປ້າໜາມຈະມາອັບເດດເສັ້ນທາງລະຫວ່າງບ້ານໂພວາ ເຂດໂຮງງານຊີມັງ ຮອດຈຸດສຸມບ້ານປ້າໜາມ ເມືອງມະຫາໄຊ ແຂວງຄຳມ່ວນ. ບ້ານຂອງຜູ້ຂ້າເອງ, ເສັ້ນທາງນີ້ໂຄດດີ ດີ ດີຈົນລົດບໍ່ຄາ. ເສັ້ນທາງນີ້ມັນໂຄດອະເມຊິງ ຕິ່ງນັ່ງໆເລີຍພຸ້ນແຫຼ້ວ. ສະພາບເສັ້ນທາງກໍມີແຕ່ຂຸມຈົນບໍ່ມີຮອດບ່ອນຊິຫຼີກ, ແຕ່ກໍມີທາງເລືອກໃຫ້ຜູ້ຂັບຂີ່ເສັ້ນທາງນີ້ຢູ່. ອັນທີ່ເລືອກນີ້ຄືວ່າເລືອກໂຕນຂຸມໃດເທົ່ານັ້ນ, ເພາະວ່າມັນບໍ່ມີທາງໃຫ້ຫຼີກແລ້ວ, ເລືອກໂຕນຢ່າງດຽວ. ເບິ່ງໄປເບິ່ງມາລະຮ້າຍກວ່າຂຸມຢູ່ດາວອັງຄານໂພດວ່າຫຼາຍ. ຍັງດີທີ່ບໍ່ທັນມີຄົນລົງໄປອາບນ້ຳໃສ່ຄືປະເທດເພື່ອນບ້ານ. ຄັນວ່າຍາມແລ້ງກໍມີແຕ່ຂີ້ຝຸ່ນ, ລົດຜ່ານໄປຜ່ານມາບາດໃດກໍຄວັນໄຫງ່ກຸ້ມໄຫງ່ກຸ້ມ ເຫັນແຕ່ແຂ້ວ. ຜົມກະປານຝຣັ່ງຕົກຍົນ ຂີ້ຝຸ່ນຈັບຫຼາຍ. ແລະເສັ້ນທາງນີ້ກໍຍັງເຊື່ອມຕໍ່ກັນລະຫວ່າງສາມເມືອງ, ເມືອງມະຫາໄຊ, ໄຊບົວທອງ ແລະ ບົວລະພາເມືອງ. ບັນຫາເສັ້ນທາງເພເສັ້ນນີ້ນີ້ເປັນມາຫຼາຍປີແລ້ວ, ແຕ່ກໍມີການປັບປຸງຢູ່ ເກດພໍແຕ່ໄດ້ລະຢ່າງ ປະມານວ່າເສຍຫຍ້າຖົມຂີ້ໝາເທົ່ານັ້ນ. ຄັນວ່າຄຳມ່ວນເຮົາຍັງບໍ່ມີເສັ້ນທາງແຂ່ງລົດວິບາກ, ຂ້ອຍຂໍແນະນຳເສັ້ນທາງນີ້ເລີຍ. ຮັບຮອງໄດ້ເລີຍວ່ານັກແຂ່ງລົດວິບາກຈະໄດ້ຮັບຄວາມທ້າທາຍຂອງເສັ້ນທາງທີ່ບໍ່ມີໃນສະໜາມແຂ່ງອື່ນຢ່າງແນ່ນອນ. ແລະກໍບໍ່ໄດ້ມີແຕ່ທາງເສັ້ນນີ້, ທາງໄປເມືອງເຟືອງ ແຂວງວຽງຈັນ ກໍບໍ່ທຳມະດາ, ແຮ່ງໂຫດກວ່າທາງເສັ້ນນີ້ອີກ. ເບິ່ງລົດປານມັນຊິດຸດດິນໄປນີ້. ແລະກໍໜ້າຈະມີຫຼາຍຢູ່ດອກເສັ້ນທາງແບບນີ້ແຖວບ້ານເຮົານະ. ໂອ້ ເວົ້າມາລະກູສູນ, ຫ້າຍາມປອດທາງນີ້ກະເພແທ້ໆ. ຢາກໄດ້ເສັ້ນທາງຄືປະເທດເພິ່ນເດ້, ຄືຊິຄັກ, ກູຊິບິດລົດຈົນຈຳຄັນເລັ່ງພຸ້ນ. ຄືວ່າພາສີທາງກະເສຍທຸກໆປີ, ສະແຕກລົງໄປຜູ້ສະແຕກເຂົ້ານະ. ກຳລະແມ່ນຕົກມາຢູ່ທີ່ປະຊາຊົນ, ພໍໆຮູ້ໆກັນຢູ່ບ້ານເຮົາເປັນແນວໃດ. ສະຫຼຸບແລ້ວກູມາອັບເດດເສັ້ນທາງ ຫຼືມາຈົ່ມກັນແທ້ວະ? ຈົບຂ່າວ, ຖ້າທ່ານເບິ່ງຄລິບນີ້ຈົບແລ້ວກໍກົດໄລກົດແຊໃຫ້ແດ່. ຂໍຂອບໃຈ.